ໂຕ ນີ້ຄືລາຍໄດ້ຂອງສາວເຕເນາະ. ແມ່ນ. 12 ຫຼຽນ. ໂອ້ ແບບນີ້ເຈົ້າຊິໄຫວບໍ່? ບໍ່ໄຫວເນາະທຸກຄົນ. ເດືອນໜຶ່ງໄດ້ 200,000 ເນາະ. 200,000 ເທົ່າໃດກໍມື້ກີ້? 252. 252,000 ກີບ. ໃສ່ເອົາມາໂຊເບິ່ງດູ. ນີ້. 252,000 ວິວກໍບໍ່ໄດ້ເນາະ. ເພາະວ່າແຕ່ກີ້ນີ້ແມ່ນກະພໍໄດ້ກິນເນາະ ເງິນຢູທູບເນາະ ເວົ້າງ່າຍຊະເນາະ. ພໍກຸ້ມກິນ ເວົ້າງ່າຍ. ແຕ່ເກົ່າເນາະ ຄົນເບິ່ງຫຼັກໝື່ນນີ້ພໍກິນເນາະ. ແມ່ນ ພໍກິນ ພໍໄດ້ເຂົ້າສອງກະສອບ ແລ້ວກະຄ່າໃຊ້ຈ່າຍຕ່າງໆໃນເຮືອນຊານ ໃນຊານເນາະ. ແມ່ນ. ແຕ່ດຽວນີ້ນະ ບໍ່ພໍຮອດຄ່າເຂົ້າຊ້ຳ. ບໍ່ຄຸ້ມແລ້ວດຽວນີ້ເນາະ. ບໍ່ຄຸ້ມ. ຄົນເບິ່ງແຕ່ລະຄລິບແມ່ນ 300 ຄົນ. 300 ຄົນ ເຜີໆ 50 ຄົນເນາະທຸກຄົນ. FC ຈັກໄປທາງໃດໝົດບໍ່ຮູ້ເນາະ. ຕັ້ງແຕ່ຢູທູບມັນປ່ຽນລະບົບໃໝ່ ຫຼືວ່າເປັນນຳຄົນລາວເຮັດຢູທູບຫຼາຍບໍ່ ຫຼືວ່າເປັນຈັ່ງໃດນະ? ອັນນີ້ສາວຕີກໍບໍ່ຮູ້ເນາະທຸກຄົນ. ບໍ່ໝັ້ນໃຈເນາະ. ແມ່ນ ບໍ່ໝັ້ນໃຈ. ງານຫຍັງແບບຝັ່ງໄທ? ສາວອອບຟິດເນາະ. ສາວອອບຟິດ. ແມ່ນ. ອັນເວົ້າພາສາອັງກິດໃຫ້ຟັງເບິ່ງຈັກຄຳ. ອັງກິດ. ນີ້ພີ່ນ້ອງ ຕຳໝາກຖົ່ວຂອງເຮົາກະເສັດເປັນທີ່ຮຽບຮ້ອຍເນາະທຸກຄົນ. ໂຕ ໜ້າຕາອາດຊິບໍ່ແຊບປານໃດເນາະ ແຕ່ລົດຊາດມັນຄືແຊບເກີນຮ້ອຍເລີຍເນາະທຸກຄົນ. ພັນແບບນີ້ເນາະ ປາໃສ່ແບບນີ້ ຊາຊິມິເດີທຸກຄົນ. ສະບາຍດີພີ່ນ້ອງ ມື້ນີ້ສາວຕີພາທຸກຄົນມາຕຳໝາກຖົ່ວກັນເນາະ ແບບສູດແບບບ້ານໆເລີຍເນາະທຸກຄົນ ສູດງ່າຍໆເນາະ ໃຜກະຕຳກິນເອງກະໄດ້ເນາະທຸກຄົນ ຫຼືວ່າຕຳຂາຍກະໄດ້ເນາະ ມັນມີຄົນຊື້ນະ. ນີ້ຄືຂ່າ ຫຼືວ່າຂີງ ສາວຕີລືມຊື່ແລ້ວເນາະ ຂ່າຫຼືຂີງບໍ່ຮູ້ ຮູ້ແຕ່ວ່າມັນເປັນຊາຍ. ສ່ວນປະສົມແປ້ງນົວເນາະ ອັນນີ້ນ້ຳຕານເນາະ ບໍ່ແມ່ນແປ້ງນົວ. ຕິດຫວານໜ້ອຍໜຶ່ງເນາະ. ໝາກເຜັດກະຊິໝົດແລ້ວເນາະ ໝາກເຜັດດິບ. ມາພີ່ນ້ອງ ເຮົາຊິມາຕຳກັນເລີຍ. ມາກິນຕຳໝາກຖົ່ວນຳກັນເດີພີ່ນ້ອງ ອັນນີ້ເນາະ ສາວຕີຊິຕຳໝາກຖົ່ວສູ່ພີ່ນ້ອງກິນເນາະ. ນີ້ສູດບ້ານໆຂອງສາວຕີເລີຍເນາະ ໝາກຖົ່ວເນາະ. ກະບໍ່ຄ່ອຍໄດ້ອອກໄປໃສເນາະ ສາວຕີລາເອງກະຢູ່ເຮືອນນີ້ແຫຼະພີ່ນ້ອງ. ມື້ອື່ນກະຊິໄປຮູດເຂົ້າເດີທຸກຄົນ. ຍັງຕິ ຫຼືວ່າໄປແປງທາງບໍ? ບໍ່ຮູ້ ຢ້ານໄປແປງທາງກ່ອນ ຢ້ານມື້ຮືໄປຮູດເຂົ້າ. ນີ້ເດີພີ່ນ້ອງ ຍາວແຮງ. ຊິບິໃຫ້ມັນເປັນຕອນນ້ອຍເນາະ. ແຕ່ວ່າໃຜມັກຕຳແບບຍາວໆນີ້ກະຕຳລົງໄປໄດ້ເນາະ ແລ້ວແຕ່ຄວາມມັກ. ສາວຕີກະບໍ່ຄ່ອຍໄດ້ຖ່າຍຄລິບເປັນປົກກະຕິເນາະ ດຽວນີ້ເນາະ. ແມ່ນ. ເປັນຫຍັງສາວຕີຄືບໍ່ອອກຄລິບເປັນປົກກະຕິເນາະດຽວນີ້? ຄາວຽກຄາງານເນາະທຸກຄົນ. ຄາວຽກຄາງານເນາະ. ແມ່ນ. ຍອດວິວເປັນຈັ່ງໃດ? ຍອດວິວກະບໍ່ໃຫ້ເວົ້າເນາະ ສູນເນາະທຸກຄົນ. ເອົ້າ ຖ້າເຮົາເຮັດຄລິບແບບນີ້ ແບບຄລິບກະບໍ່ມີຄົນເບິ່ງຫຼາຍຄືແຕ່ກ່ອນແລ້ວເນາະ ຢູທູບກະເນາະ. ແມ່ນ ຈັກເປັນຫຍັງເນາະ FC ເບື່ອກັນແລ້ວຈັກ. ກະບໍ່ມີຄົນເບິ່ງຫຼາຍແລ້ວ. ແລ້ວເຈົ້າຍັງຊິເຮັດບໍ່ຄລິບຢູທູບ ວ່າຊິເຊົາເຮັດ? ເຮັດເນາະ ເພາະວ່າເປັນອາຊີບຫຼັກ. ອາຊີບຫຼັກ. ອາຊີບຮອງຄືມັນຕົ້ນ ແລ້ວກະເຮັດໄຮ່ເຮັດ. ເຈົ້າໄດ້ເດືອນໜຶ່ງໄດ້ເງິນເທົ່າໃດ? ເດືອນໜຶ່ງ ດ້ເງິນ 500,000. ເອົາ ໄດ້ຈັກຫຼຽນ? ເອົາ ເຈົ້າແຈ້ງໃຫ້ FC ຮູ້ເບິ່ງດູ. 50 ຫຼຽນ. 50 ຫຼຽນ 50 ຫຼຽນແມ່ນເດືອນຫຼັງເລີຍເນາະ. ແມ່ນ. ອໍ ເດືອນນີ້ເຈົ້າໄດ້ຈັກຫຼຽນແລ້ວ? ເດືອນນີ້ໄດ້ 70. ໃສ 70? 7 ຫຼຽນ ບໍ່ແມ່ນ 70 ເນາະ. ເດືອນນີ້ໄດ້ 7 ຫຼຽນ ຫາກໍໄດ້ 7 ຫຼຽນ ແຕ່ຕອນນີ້ມັນກະຊິໝົດເດືອນແລ້ວ ເຈົ້າກໍຊິໄດ້ ກະວ່າຊິໄດ້ບໍ່ 100 ຫຼຽນ? ໂອ້ ບໍ່ຕ້ອງກະເນາະ ບໍ່ໄດ້ທຸກເທື່ອແຫຼະ. ເພາະວ່າເງິນຢູທູບແມ່ນ 100 ຫຼຽນຈັ່ງຖອນໄດ້ເນາະ ໄດ້ເງິນ 100 ຫຼຽນຈັ່ງຖອນເງິນຈາກຢູທູບໄດ້ ແຕ່ຖ້າເງິນບໍ່ຮອດ 100 ຫຼຽນແມ່ນເງິນຈະຄ້າງຢູ່ຫັ້ນ ເຈົ້າຕ້ອງສະສົມໄປເລື້ອຍໆ ແມ່ນບໍ່? ແມ່ນແລ້ວ. ຖ້າເປັນແບບນີ້ເຈົ້າກໍຊິສູ້ໄຫວບໍ່? ບໍ່ສູ້ກໍຕ້ອງສູ້ ບໍ່ມີຄົນເບິ່ງແລ້ວ ກໍຕ້ອງສູ້ເນາະ. ຕ້ອງສູ້ເນາະ. ແມ່ນ ເພາະວ່າຢູ່ແຖວບ້ານນອກບ້ານນາບໍ່ມີວຽກເຮັດ. ມາພີ່ນ້ອງ ຊິມາຕຳໝາກຖົ່ວເລີຍເນາະ. ເນາະ ຢູທູບຂອງສາວຕີ ເດືອນໜຶ່ງໄດ້ 50 ຫຼຽນເນາະ ຕອນນີ້ເນາະ ໄດ້ 50 ຫຼຽນ ແລ້ວກະເອົາຢູທູບ ຫຼືວ່າເຂົາເຈົ້າຫັກພາສີເນາະ 30 ເປີເຊັນ ເຈົ້າກະຍັງ ເຈົ້າໄດ້ 50 ຫຼຽນ ກະຍັງ 47 ຫຼຽນ ແມ່ນບໍ່? ແມ່ນ. 47 ຫຼຽນພີ່ນ້ອງ ດຽວເຮົາມາຄູນເບິ່ງເນາະ 47 ຫຼຽນຄູນ 21 ເນາະ ວ່ານ້ອງຕີຈະໄດ້ແຕ່ລະເດືອນເທົ່າໃດເນາະທຸກຄົນ. 47 ຫຼຽນເນາະ 47 ຫຼຽນຄູນ 20 ເອະ ບໍ່ແມ່ນ 21 ເນາະ ນີ້ເນາະ ໄດ້ 900,000 ເນາະທຸກຄົນ ຕໍ່ເດືອນ ແຕ່ຖ້າຮອດ 100 ແມ່ນກໍຊິໄດ້ຢູ່ປະມານລ້ານປາຍເນາະ. ແມ່ນ. ຖ້າໄດ້ຮອດ 100 ຫຼຽນ. ເອົ້າ ແຕ່ເປັນແບບນີ້ເຈົ້າກໍຍັງຊິສູ້ໄຫວບໍ່ກັບຢູທູບນີ້? ບໍ່ມີແຮງສູ້ແລ້ວແຫຼະທຸກຄົນ. ເບິດແຮງແລ້ວເນາະ. ແມ່ນ. ເຮັດຄລິບກໍສ່ຳວ່າເຮັດຄລິບລ້າໆແຫຼະທຸກຄົນ. ປົກກະຕິແຕ່ກີ້ມັນຍັງມີຄົນເບິ່ງ. ແຕ່ກີ້ລົງຄລິບໄປນີ້ຄົນເບິ່ງຫຼາຍເນາະ ດຽວນີ້ບໍ່ຮູ້ວ່າເປັນຫຍັງ ສາເຫດອີ່ຫຍັງ. ວ່າເຂົາເບື່ອກັນແລ້ວມັນຈະ ມັນເປັນນຳເຂົາເບື່ອ ຫຼືວ່າເປັນນຳຄົນເຮັດຢູທູບຫຼາຍ ຫຼືວ່າຈັ່ງໃດເນາະ. ກະລົງໄປກະບໍ່ຄ່ອຍມີຄົນເບິ່ງຄືກ່ອນແລ້ວພີ່ນ້ອງ ມັນກະປ່ຽນແປງແລ້ວເນາະ ເປັນອັບເດດລະບົບໃໝ່ເນາະ. ບໍ່ວ່າແຕ່ຊ່ອງນ້ອຍເນາະ ຊ່ອງໃຫຍ່ກະວິວຕົກຄືກັນເດ້ທຸກຄົນເນາະ. ໂອ້ ສຸດຕົວເລີຍຕະຫຼອດ. ເດືອນໜຶ່ງ 900,000 ກີບເນາະ ເຮັດວຽກເມື່ອຍ ເມື່ອຍຫຼາຍ. ອໍ ທຸກຄົນ ໄດ້ເຂົ້າເປົາໜຶ່ງເນາະ. ໄດ້ເຂົ້າເປົາໜຶ່ງເນາະ. ແມ່ນ ແຕ່ກໍຕ້ອງຈ່າຍຄ່ານ້ຳຄ່າໄຟ ຄ່າ ຄ່ານ້ຳຄ່າໄຟແມ່ນບໍ່ໄລ່ເນາະ. ບໍ່ໄລ່ ຄ່າໝາກເຜັດ ແປ້ງນົວ ເກືອ ຄ່າໃຊ້ຈ່າຍໃນເຮືອນອີກ. ໂອ້ຍ ແບບນີ້ເລີກເຮັດຢູທູບເລີຍແຫຼະ ມັນດີທີ່ສຸດແລ້ວ ບໍ່ຕ້ອງເຮັດເລີຍຢູທູບ. ຄັນບໍ່ເຮັດຢູທູບກໍບໍ່ຮູ້ວ່າຊິເຮັດຫຍັງເນາະ. ຈຳເປັນຂະໜາດເນາະ. FC ກໍແນະນຳໃຫ້ໄປເຮັດວຽກຝັ່ງໄທ ສາວຕີກໍຢາກໄປບໍ່ຝັ່ງໄທ? ຢາກໄປແຫຼະ. ຢາກໄປເນາະ. ແມ່ນ. ແຕ່ຢາກເຮັດງານຫຍັງແບບຝັ່ງໄທ? ສາວອອບຟິດເນາະ. ສາວອອບຟິດ. ແມ່ນ. ອັນ ເວົ້າພາສາອັງກິດໃຫ້ຟັງເບິ່ງຈັກຄຳ. ອັງກິດ ເກມຮອດສັດກໍຍັງບໍ່ໄດ້ເລີຍເນາະທຸກຄົນ. ປານນັ້ນວ່າຢາກໄປເຮັດວຽກຝັ່ງໄທ. ອ່ານພາສາລາວໃຫ້ແຕກກ່ອນ. ສາວລາວກໍໄກຮອດເຮືອນກໍຍັງບໍ່ເປັນເນາະ. ນັ້ນແຫຼະ ຂອງກິນເນາະ ຕຳຖົ່ວພີ່ນ້ອງ. ເຮົາຊິເອົານ້ຳໜໍ່ໄມ້ສົ້ມເນາະ ໃສ່ໃນຕຳແຕງຂອງເຮົາເນາະ ບໍ່ແມ່ນຕຳແຕງ ຕຳຖົ່ວ ເວົ້າຜິດເນາະ. ນີ້ທຸກຄົນ ສູດເດັດເນາະ ໃຫ້ມັນນົວຂຶ້ນເນາະ. ກໍຄືນ້ຳຈາກໜໍ່ໄມ້ສົ້ມເນາະ ອັນນີ້ນະ ຮັບຮອງວ່າເຄັມແນ່ນອນ. ຕຳຖົ່ວງ່າຍໆເນາະ ບໍ່ມີປາແດກ ບໍ່ມີໝາກເລັ່ນ ບໍ່ມີຫຍັງເລີຍພີ່ນ້ອງ ມີແຕ່ເກືອແປ້ງນົວເນາະ. ແມ່ນ ຊິມເບິ່ງ. ຢູ່ງ່າຍກິນງ່າຍເນາະທຸກຄົນ. ເກືອບເຄັມເນາະທຸກຄົນ. ງ່າຍຈົນບໍ່ມີໃຜຢາກກິນນຳແລ້ວແນວນີ້. ກິນເຂົ້າແລງບໍ່ນີ້? ແມ່ນ ເຂົ້າແລງ 4 ໂມງ. ດຽວຕອນມືດຈັກໜ້ອຍໄດ້ກິນເຂົ້າຫຍັງອີກ? ກິນເຂົ້າມືດ. ກິນເຂົ້າມືດແລ້ວມັນມືດແລ້ວ ອັນນີ້ກໍແລງ ມັນຍັງແລງຢູ່ເດ້. ກິນເຂົ້າແລງ ກິນເຂົ້າມືດເນາະ. ສະແດງວ່າສາວຕີກິນເຂົ້າມື້ໜຶ່ງສີ່ຄາບເນາະທຸກຄົນ. ກິນເຂົ້າເຊົ້າ ເຂົ້າທ່ຽງ ເຂົ້າແລງ ເຂົ້າມືດເນາະ. ແມ່ນ. ແລ້ວກະຫ້າຄາບທັງເຂົ້ານອນ. ຫົກຄາບ ເຂົ້າດຶກ. ນີ້ພີ່ນ້ອງ ຕຳໝາກຖົ່ວຂອງເຮົາກະເສັດເປັນທີ່ຮຽບຮ້ອຍເນາະທຸກຄົນ. ໜ້າຕາອາດຊິບໍ່ແຊບປານໃດເນາະ ແຕ່ລົດຊາດມັນຄືແຊບເກີນຮ້ອຍເລີຍເນາະທຸກຄົນ. ມາເດີ. ມີຫຍັງແດ່ຂອງກິນນະ? ຮະ? ມີຫຍັງແດ່ຂອງກິນ ຂອງແກບ ຂອງກັບເຈົ້າ? ນີ້ກໍຄືກະຕຽມເນາະ. ປີ້ງປາ ປີ້ງເປັດບໍ່ມີບໍ່? ບໍ່ມີ ເປັດກໍໝົດໄຕ່ພາກແລ້ວ. ປາເດ້ຊະ? ປາກໍໝົດເຂົ້າເຮືອ. ນີ້ເດີທຸກຄົນ ໃຜຢາກກໍມາໄດ້ເດີ. ມີສ່ຳນີ້ກໍກິນແຕ່ສ່ຳນີ້ແຫຼະເນາະ. ແມ່ນ ສ່ຳນີ້ບໍ່ຂອງກິນ. ມາເດີພີ່ນ້ອງ ກິນຕຳຖົ່ວນຳສາວຕີເດີ. ນີ້ເຂົ້າກໍເປັນເຂົ້າໃໝ່ເນາະ ໄປຮູດມື້ນັ້ນໄດ້ສອງກະຍັງ. ງ່າຍໆເລີຍເນາະ ສາວຕີ. ນີ້ ແບບບໍ່ຕ້ອງລ້າງເນາະທຸກຄົນ. ສົງໄສແມ່ຄ້າລ້າງໃຫ້ເຮົາເນາະ. ຕຳຖົ່ວແບບບໍ່ຕ້ອງລ້າງເນາະ ແຊບຄືກັນເນາະ. ນີ້ ພັນແບບນີ້ເນາະ ກໍໃສ່ແບບນີ້ ຊາຊິມິເດີທຸກຄົນ. ເຕັມປາກເລີຍເນາະ. ບໍ່ແຊບ. ບໍ່ແຊບເລີຍບໍ່? ບໍ່ແຊບເລີຍ ບໍ່ມີຊີ້ນ ບໍ່ມີປາ. ແຊບເນາະທຸກຄົນ ອາຫານບ້ານນອກບ້ານນາສ່ຳນີ້ແຫຼະ. ເຮົາຕີສົດນ້ຳໃຫ້ທຸກຄົນເບິ່ງເນາະ. ໂຄດເຄັມເລີຍ. ແຕ່ເອົາເລື່ອງຫຍັງກໍຕັ້ງກ້ອງນະ. ເອີ້ນນາງເອກສອງຄົນນອນຂ້າງໆເຮືອນເນາະ. ເຜັດຄືກັນເນາະ. ມັນເມີຄົນ ບໍ່ມີອາຫານກິນມື້ນີ້ ມື້ໃດກໍບໍ່ມີເນາະ. ເຜັດເນາະ. ບໍ່ມີອາຫານກະຢ່າເນາະທຸກຄົນ ຄະແນນມີເຂົ້າກິນເນາະ. ຄວາມຄິດໃນຫົວແຫຼະ ໃນປາກ ກິນອາຫານ ກິນອາຫານ. ມີແຕ່ເຂົ້າ ບໍ່ມີອາຫານ ຈະຊິກິນໄດ້ບໍ່? ກິນໄດ້ເດ້. ມີອາຫານນີ້ກິນເຂົ້າ ຢາກກິນປາ ມີແຕ່ປາ ບໍ່ມີເຂົ້າ ກໍຄືເກົ່າແຫຼະ. ກໍບໍ່ອີ່ມເນາະ. ຢາກມີຕຳແຕງ ເຈົ້າຢາກຫາເຂົ້າໜຽວ. ສະບາຍດີ ອັນນັ້ນ ມັນເປັນໄປເນາະ ບໍ່ມາພີ້ດົນເນາະ. ຢູທູບເບີກະແຕກແຍກກັນຫຼາຍເນາະ ທີມງານຢູທູບເບີ. ອ້າຍຫຼ້າກໍບໍ່ເຫັນ ອ້າຍຫຼ້າໄປຕິດຜູ້ສາວນ້ອຍ. ແຕ່ກີ້ຢູທູບເບີຫຼາຍ ດຽວນີ້ແທບຊິບໍ່ມີລະ. ບໍ່ເຫັນຮອດເງົາເລີຍ. ທີມງານກໍຫຼາຍແຕ່ກີ້ເນາະ. ເຜັດນະ. ເລື່ອງທຳມະຊາດເນາະ ເຮົາກິນອີ່ມ ເຮົາກໍຕ້ອງໄດ້ເລືອດອອກມາເນາະ ເລືອດເຈີນັ້ນເອງ. ຕົວເຜັດຂະໜາດເນາະ ຄືບໍ່ເຜັດ. ເມຍ ເມຍ ເນາະ ປ້າ ເຢຍເຢຍ ປົວ ແມ່ ຊື້ທາງເອົາ. ສາວຕີກໍໄດ້ກິນເຂົ້າແລ້ວເດີທຸກຄົນ. ດຽວສາວຕີຊິພາພີ່ນ້ອງມາເບິ່ງລາຍໄດ້ຂອງສາວຕີແຕ່ລະເດືອນ ໃນການເຮັດຄລິບບໍ່? ແມ່ນ ລາຍໄດ້ຂອງການເຮັດຄລິບ ແລ້ວກະແຕ່ລະເດືອນແຕ່ລະມື້ສາວຕີເຮັດຫຍັງແດ່ເນາະ. ມັນກໍໄດ້ເທົ່ານີ້ເນາະທຸກຄົນ. ໄດ້ເທົ່າໃດນີ້? 12 ຫຼຽນເນາະ. ເບິ່ງດູ. ໂຕ ນີ້ຄືລາຍໄດ້ຂອງສາວຕີເນາະ. ແມ່ນ. 12 ຫຼຽນ 12 ຫຼຽນ. ສາວຕີຄູນໃຫ້ເບິ່ງ ໃຫ້ FC ເບິ່ງດູ. 12 ຫຼຽນຄູນ 21 ເນາະ. ປັດຂຶ້ນ ປັດຂຶ້ນບໍ່ເຮີ້ຍ? Yes 12 12 ຄູນ 21 ຄູນ 21 ນີ້ທຸກຄົນ ເດືອນ 10 ນີ້ເນາະ. ແມ່ນ ຄັນບໍ່ຮອດ 100 ຫຼຽນກະຮັບເງິນບໍ່ໄດ້ ຖອນເງິນບໍ່ໄດ້ເນາະ. ຕ້ອງຮອດ 100 ຫຼຽນຈັ່ງຊິຖອນໄດ້. ແມ່ນ ຄູ່ມື້ນີ້ສາວຕີໄດ້ທໍ້ແຮງເນາະທຸກຄົນ ວ່າຊິເຮັດຕໍ່ຫຼືພໍສ່ຳນີ້ເນາະ. ກັບການເຮັດຢູທູບ ໃຜວ່າງ່າຍ ບໍ່ແມ່ນເລື່ອງງ່າຍເລີຍທຸກຄົນ. ເຮັດຄລິບແມ່ນແທບເອົາເປັນເອົາຕາຍເນາະ. ແມ່ນ ຂຶ້ນພູ ຂະໜາດແມ່ນບໍ່? ແມ່ນ ຂຶ້ນພູຂຶ້ນຜາ ເວລາອອກໄຮ່ອອກສວນກະຍຸງກັດອີ່ຫຍັງອຶກກະທຶກເນາະ. ແມ່ນ ບໍ່ໃຫ້ເວົ້າເລື່ອງນັ້ນເນາະ. ບໍ່ໃຫ້ເວົ້າເນາະ. ແມ່ນ ແຕ່ວ່າລາຍໄດ້ມັນໄດ້ຊ່ຳນີ້ ບໍ່ພໍຄ່າຊື້ເຂົ້າເປົາໜຶ່ງກໍບໍ່ພໍເນາະທຸກຄົນ. ຄ່າເນັດກໍພໍບໍ່ ຄ່າເນັດເຈົ້າ? ບໍ່ພໍ. ຄ່າເນັດກໍເດືອນເທົ່າໃດລະ ເຕີມເນັດ? ເດືອນ 200,000. ເດືອນ 200,000 ໂອ້ ແບບນີ້ເຈົ້າຊິໄຫວບໍ່? ບໍ່ໄຫວເນາະທຸກຄົນ. ເດືອນໜຶ່ງໄດ້ 200,000 ເນາະ. 200,000 ເທົ່າໃດກໍມື້ກີ້? 252,000. 252,000 ກີບ. ໃສ່ເອົາມາໂຊເບິ່ງດູ. ນີ້ 252,000 ວິວກໍບໍ່ໄດ້ເນາະ. ເພາະວ່າແຕ່ກີ້ນີ້ແມ່ນກະພໍໄດ້ກິນເນາະ ເງິນຢູທູບເນາະ ເວົ້າງ່າຍຊະເນາະ. ພໍກຸ້ມກິນ ເວົ້າງ່າຍ. ແຕ່ເກົ່າເນາະ ຄົນເບິ່ງຫຼັກໝື່ນນີ້ພໍກິນເນາະ. ແມ່ນ ພໍກິນ ພໍໄດ້ເຂົ້າສອງກະສອບ ແລ້ວກະຄ່າໃຊ້ຈ່າຍຕ່າງໆໃນເຮືອນຊານ ໃນເຮືອນໃນຊານເນາະ. ແມ່ນ ແຕ່ດຽວນີ້ນະ ບໍ່ພໍຮອດຄ່າເຂົ້າຊ້ຳ. ບໍ່ຄຸ້ມແລ້ວດຽວນີ້ເນາະ. ບໍ່ຄຸ້ມ. ຄົນເບິ່ງແຕ່ລະຄລິບແມ່ນ 300 ຄົນ. 300 ຄົນ ເຜີໆ 50 ຄົນເນາະທຸກຄົນ. ອໍ FC ຈັກໄປທາງໃດໝົດບໍ່ຮູ້ເນາະ. ຕັ້ງແຕ່ຢູທູບມັນປ່ຽນລະບົບໃໝ່ ຫຼືວ່າເປັນນຳຄົນລາວເຮັດຢູທູບຫຼາຍບໍ່ ຫຼືວ່າເປັນຈັ່ງໃດນະ? ອັນນີ້ສາວຕີກໍບໍ່ຮູ້ເນາະທຸກຄົນ. ບໍ່ໝັ້ນໃຈເນາະ. ແມ່ນ ບໍ່ໝັ້ນໃຈ. ແຕ່ວ່າຖ້າເປັນແບບນີ້ມັນກໍບໍ່ໄຫວເດ້ເນາະ. ບໍ່ໄຫວ. ທີ່ສາວຕີຊື້ເຂົ້າຊື້ນ້ຳແມ່ນກໍມັນໄດ້ເງິນຈາກ ເງິນຈາກ FC ສະໜັບສະໜູນເນາະ. FC ສະໜັບສະໜູນເນາະ. ແມ່ນ FC ຝັ່ງໄທ ແລ້ວກະທາງເມືອງນອກ. ທາງເມືອງນອກເນາະ. ແມ່ນ ເພິ່ນເອັນດູສາວຕີ ເພິ່ນກໍເລີຍ ເພິ່ນເອັນດູສົງສານ ເພິ່ນກໍເລີຍຊັບພອດ ທີ່ໄດ້ເງິນຊື້ເຂົ້າຕອນນີ້ເນາະ. ແມ່ນ. ແຕ່ວ່າເງິນຊື້ເຂົ້າຈາກຢູທູບນີ້ແມ່ນຍັງບໍ່ທັນໄດ້ເລີຍ. ບໍ່ທັນໄດ້. ຖ້າຊິເອົາເງິນຈາກຢູທູບນີ້ໄປຊື້ເຂົ້າແມ່ນບໍ່ໄດ້ແມ່ນບໍ່? ບໍ່ໄດ້ ຖອນບໍ່ໄດ້ຊ້ຳເນາະທຸກຄົນ ເພາະວ່າມັນບໍ່ຮອດ 100 ຫຼຽນເດ້ ມັນກໍເລີຍຖອນບໍ່ໄດ້. ຖ້າບໍ່ມີ FC ຝັ່ງໄທ ຫຼືວ່າເມືອງນອກເນາະ ຄົນລາວຢູ່ອາເມລິກາເນາະ. ແມ່ນ. ທີ່ຝາກເງິນຊື້ເຂົ້າມາໃຫ້ ແມ່ນຢູ່ບໍ່ໄດ້ແລ້ວເນາະ. ຢູ່ບໍ່ໄດ້ ສົງໄສສາວຕີຊິບໍ່ໄດ້ເຮັດຄລິບດົນແລ້ວເນາະທຸກຄົນ ຄັນບໍ່ມີຜູ້ໃຫຍ່ໃຈດີເພິ່ນອີ່ຕົນສາວຕີເນາະ. ສາວຕີອາດຊິໄປຮັບຈ້າງເນາະ ຫຼືວ່າໄປ ແມ່ນ ຫາ ໄປຮັບຈ້າງເນາະ ຄືແຕ່ກ່ອນຕອນທີ່ຍັງບໍ່ເຮັດຢູທູບເນາະ. ແມ່ນ. ອໍ ຄັນສາວຕີໄປຮັບຈ້າງດຽວນີ້ນະ ບໍ່ເຫັນແລ້ວໜ້າສາວຕີ ເພາະວ່າຈ່ອຍແຮງ. ຂະໜາດຄູ່ມື້ນີ້ກໍຍັງຈ່ອຍເນາະ. ຊຸມເຈົ້າຊິບໍ່ເຫັນສາວຕີແຕ່ງໂຕແບບນີ້ແລ້ວເນາະ. ແມ່ນ ເປັນຄົນຂາດສານອາຫານ. ອັນນີ້ແມ່ນຫຼູສຸດແລ້ວບໍ່ ແຕ່ງໂຕຢູ່? ໂອ້ ຫຼູສຸດອະໄລນີ້ນະ ສ່ຳໂກ້ເນາະ. ໂອ້ ສາວຕີກໍຂອບໃຈ FC ທຸກຄົນເນາະ ທີ່ຊັບພອດສາວຕີ ແລະ ຄົນທີ່ຊັບພອດສາວຕີ ເພິ່ນກໍບໍ່ໄດ້ຊັບພອດຕະຫຼອດເນາະທຸກຄົນ ເພາະວ່າເພິ່ນຊັບພອດທີ່ເພິ່ນທີ່ຈະເຮັດໄດ້ເນາະທຸກຄົນ ສະເພາະຄວາມສາມາດທີ່ເພິ່ນຊິຊ່ອຍສາວຕີໄດ້ເນາະທຸກຄົນ ບໍ່ແມ່ນວ່າຊິຊ່ອຍຕະຫຼອດເນາະ. ລາຍໄດ້ສາວຕີກະ ຜູ້ໃດເບິ່ງຄລິບສາວຕີກະຢ່າລືມກົດໄລກົດແຊເນາະທຸກຄົນ ເພື່ອໃຫ້ກຳລັງໃຈສາວຕີ ແລ້ວກະເບິ່ງຄລິບສາວຕີໃຫ້ຈົບເນາະ ກະຢ່າຂ້າມໂຄສະນາຫຼາຍເນາະທຸກຄົນ. FC ທີ່ຊ່ອຍສາວຕີ ເພິ່ນກໍບໍ່ໄດ້ຊ່ອຍຕະຫຼອດເນາະ ເພິ່ນຊ່ອຍຍາມທີ່ເພິ່ນມີເນາະ ຍາມທີ່ເພິ່ນບໍ່ມີເພິ່ນກໍບໍ່ຊ່ອຍເນາະທຸກຄົນ. ເຮົາກໍຫວັງຈາກ FC ທຸກຄົນກໍບໍ່ໄດ້ເນາະ ທີ່ຈະໃຫ້ມາຊ່ອຍເຮົາ ເຮົາກໍແຄ່ພຽງເຮັດຄລິບແລ້ວໃຫ້ທຸກຄົນເບິ່ງຫຼາຍໆ ຂໍກໍສ່ຳນັ້ນເນາະທຸກຄົນ. ຄລິບນີ້ກໍມີຫຍັງຫຼາຍ ສ່ຳນີ້ກ່ອນເດີທຸກຄົນ ບາຍບາຍ.